ສະບາຍດີອີກຄັ້ງທຸກຄົນເນາະ. ມື້ນີ້ເຮົາມາສະຖານີລົດໄຟສອງເທື່ອ ຕອນເຊົ້ານີ້ເທື່ອໜຶ່ງ ແລ້ວບັດນີ້ອີກບາດໜຶ່ງ. ບັດນີ້ເຮົາຊິພາທຸກທ່ານເບິ່ງບັນຍາກາດທຸກຄົນ ຢູ່ຖະໜົນໄກສອນພົມວິຫານເນາະ ອັບເດດບັດນີ້. ໂອ້ ທາງໜ້າໄປຢ້ານໄດ້ຈອດໄຟແດງອີກບາດໜຶ່ງ. ໂອ້ ອັນນີ້ທາງໜ້ານີ້ເຂົາເຈົ້າລົດໂຮງຮຽນເດ້ນີ້ ໂຮງຮຽນທິບ ລົດຮຽນຂັບໂຮງຮຽນທິບເນາະ. ເຮົາກໍຈົບໂຮງຮຽນຕົວນີ້ແຫຼະ ມັນຢູ່ບ້ານຜາຂາວ ຢູ່ທາງໜ້າເຮົາໄປນີ້ ໂຮງຮຽນທິບ. ພາເບິ່ງຖະໜົນໄກສອນພົມວິຫານລ່າສຸດ ເປັນຈັ່ງໃດ? ບໍ່ຕິດແລ້ວລົດໂມງນີ້. ໂອ້ ໄດ້ຈອດອີກບາດໜຶ່ງເວີຍ. ຈຶບໆໆ ໂອ້ ລົດອັນນີ້ ໄດ້ຈອດອີກບາດໜຶ່ງ. ຈອດຮົ່ມນີ້ຊະ ໄປຊື້ຫັ້ນລົດ ເຂົາເຈົ້າແປງຫັ້ນລົດຕິດທາງມື້ເຮົາມາມື້ເຊົ້າ. ບັດນີ້ເຮົາຊິປີກເຂົ້າໄປທາງນີ້. ບັນຍາກາດນີ້ ເຂົາເຈົ້າກໍແປງຢູ່ຫັ້ນ ຂະຫຍາຍທາງອອກ ຍັງບໍ່ແລ້ວເທື່ອ. ມື້ເຮົາມາຕິດຢູ່ເບື້ອງນີ້ບັກດົນໆ. ຕອນນີ້ປະມານ 10 ໂມງເຄິ່ງເນາະ. ອັນນີ້ລົດເຂົາເຈົ້າໄປແປງແລ້ວຕິ. ທ້ອງຟ້ານະຄອນຫຼວງວຽງຈັນມື້ນີ້ເປັນປະມານນີ້ແຫຼະ ແຈ້ງດີເນາະ. ຕອນແລງມາຝົນຍິບຫ້ວມໆໆໆລົງບໍ. ເບື້ອງນັ້ນມາຫຼາຍເລີຍລົດ ເບື້ອງມັນມາແຕ່ທາງອັນດົງໂດກພຸ້ນ. ຈຸດນີ້ເຂົາເຈົ້າກຳລັງຂະຫຍາຍທາງອອກ ຈຸດນີ້ທຸກຄົນ ຈຸດເບື້ອງນັ້ນນະ ນີ້ບໍ່ ນີ້ເຂົາເຈົ້າກຳລັງເຮັດຢູ່ນີ້ ຂະຫຍາຍເລນທາງ. ເຮົາຈະໄປຖະໜົນໄກສອນພົມວິຫານນີ້ ແລ້ວກໍເຂົ້າສູ່ຖະໜົນອາຊຽນເຕ້ 2 ເນາະ. ອັບເດດໃນມື້ນີ້ທຸກຄົນ ມື້ນີ້ກໍເປັນວັນທີອັນນ່າ 17 ເນາະ ເດືອນ 10 2025 ຄືເກົ່າ. ອັບເດດຕອນສວຍ. ໂອ້ ມື້ນີ້ໄດ້ສອງຄລິບແລ້ວ ມື້ນີ້ອັບເດດພາຊົມ. ໄດ້ຫຼາຍຄລິບກໍດີເນາະທຸກຄົນ ໄດ້ເບິ່ງແບບບັນຍາກາດອັບເດດໄປ. ເບື້ອງນັ້ນເບື້ອງລົດມາ ມາແຕ່ທາງດອນໜູນ. ເບື້ອງທາງນີ້ສຸດພຸ້ນ ເຮົາຈຶ່ງໄດ້ໄປນະ. ໂອ້ ທ້ອງຟ້ານີ້ແຈ້ງດີມື້ນີ້ນະ ສີຟ້າສີແລ່ແບບນີ້ເລີຍ. ໃກ້ໆແລ້ວເຮົາ. ໂອ້ ລົດມັນຊິບໍ່ຕິດບໍ? ໂອ້ ບົດລ້ຽວກັບຕົວນີ້ເພິ່ນຍໍເຂົ້າໄປພຸ້ນເນາະ. ດຽວນີ້ເພິ່ນກຳລັງປັບແປງລົດເມດ່ວນຮະ. ມາພາຊົມຖະໜົນໄກສອນພົມວິຫານອີກຕາມເຄີຍທຸກຄົນ ໃນຕອນເຊົ້າໆ ບໍ່ເຊົ້າແລ້ວແຫຼະ 10 ໂມງລະ 10 ໂມງເຄິ່ງລະ. ເຂົາເຈົ້າກຳລັງແປງຢູ່ ເອົາຈົນສິງ ແສງລົດຄັນນີ້ໄປ ມັນບັງເນາະ. ຈົ້າກຳລັງແປງຢູ່ອັນນີ້. ລົດຄັນນີ້ຊິອອກມາ. ນີ້ເປັນສູນການຄ້າເດີທຸກຄົນ ແມ່ນບໍ່? ຮ້ານເຂົ້າຟອກກາເຟ ແມ່ນຫຍັງປະມານນີ້. ເຂົາເຈົ້າແປງແນວປ້າຍເນາະ. ຖະໜົນໄກສອນພົມວິຫານລ່າສຸດທຸກຄົນ ໃນຕອນສວຍ. ມື້ນັ້ນເຮົາມາຖ່າຍມັນເປັນຕອນແລງ. ໂມງນີ້ລົດມັນເວັດໄປໝົດແລ້ວ. ຖ້າເປັນຕອນເມື່ອກີ້ຫັ້ນ 7 ໂມງຫັ້ນນະ ໂອ້ ຫຼາຍແລ້ວລົດນະ. ໂອ້ ທ້ອງຟ້າມື້ນີ້ແຈ້ງແຈ່ມດີເວີຍ. ໃນເຂົ້າບໍ່ໄດ້ແລ້ວເດ້ໂມງນີ້ ຮອດ 9 ໂມງເຄິ່ງແລ້ວ ເພິ່ນບໍ່ໃຫ້ເຂົ້າແລ້ວ. ຕອນເຊົ້າໆ ລົດຫຼາຍໆ ເພິ່ນໃຫ້ເຂົ້າຢູ່ຊົ່ວໂມງເລັ່ງດ່ວນ ໃນຊົ່ວຄາວຊື່ໆເດ້ ບໍ່ແມ່ນຕະຫຼອດໄປເດ້. ບາດເພິ່ນແປງສະຖານີແລ້ວ ແລ້ວກໍເຂົ້າບໍ່ໄດ້ລະ. ວິວໝໍ້ຢູ່ເບື້ອງອັນຂວາມືເຮົາ. ອັນນີ້ເພິ່ນຍັງບໍ່ອອກເນາະທຸກຄົນ ອັນຄູແດງໆນີ້ ເພິ່ນວ່າມີການຮື້ອອກ ເພິ່ນຍັງບໍ່ໄດ້ເອົາອອກເທື່ອ. ໂອ້ ແຕ້ມເສັ້ນອັນຂາວແລ້ວເດ້ເນາະ ອັນທາງເພິ່ນ. ໂອ້ ທ້ອງຟ້າແຈ່ມໃສເລີຍວັນນີ້ ມື້ນີ້. ໂອ້ ຕຳດຽວແລ້ວນີ້ ເຫັນບໍ່ນີ້? ລົດຄັນນັ້ນໜ້າຈະມາຕາມຄອງຫັ້ນ ມາຕາມອັນທາງແລວລົດເມດ່ວນຫັ້ນນະ. ອັນນີ້ລ້ຽວໄປຕອດເລີຍ. ນີ້ກຳລັງແປງຢູ່ອັນນີ້. ທ້ອງຟ້າແຈ່ມແຈ້ງແຈ່ມໃສເລີຍວັນນີ້. ແຕ່ວ່າຕອນນັ້ນມານີ້ ຕອນແລງມາຢ້ານແຕ່ຝົນຕົກ ມັນຮ້ອນໆນະທຸກຄົນ 33 ອົງສາຢູ່ໃນລົດນີ້. ນະຄອນຫຼວງວຽງຈັນ 2025 ເດືອນ 10 ແລ້ວ ອີກ 2 ເດືອນກໍໝົດປີແລ້ວ. ໂອ້ ນີ້ເພິ່ນແປງນີ້ ອໍ ນີ້ເພິ່ນແປງນີ້. ໄປຕໍ່ ໄປຕໍ່. ເອົາ ເອົາ ເອົາ. ເອົາແຕ່ລ້ຽວ. ໂອ້ ນີ້ຕິດ. ຖ້າທາງນີ້ມາວິດພຸ້ນ ເຮົາຈຶ່ງໄດ້ໄປນະ. ການສັນຈອນໃນວຽງຈັນ ຖະໜົນໃຈກາງເມືອງຫຼວງ. ໂຕນີ້ເປັນຫໍປະຊຸມແຫ່ງຊາດນີ້ ທາງຫຼັງກໍຕິດເລີຍນີ້ເນາະ ລໍຖ້າ. ເບຍນ້ຳຂອງນີ້ເຂົາເຈົ້າໄປໂຄຢູ່ຫຼາຍບ່ອນເນາະ ນີ້ກໍໂຄຢູ່ນີ້ ຄ້າຍເປີດໂຕຢູ່ອັນບູດນ້ຳຂອງມາ ແລ້ວເຂົາເຈົ້າເອົາໄປໂຄຢູ່ຫຼາຍຈຸດຢູ່. ການສັນຈອນໃນວຽງຈັນ. ໂອ້ ຈຳໂບ້ຈອດນີ້. ໂອ້ ຄັນນັ້ນເຂົ້າໃນສອງຄັນ. ໂຮງແຮມຕົງນີ້. ໂອ້ ທ້ອງຟ້າແຈ້ງງາມເລີຍມື້ນີ້ ນະຄອນຫຼວງວຽງຈັນເນາະ. ຖະໜົນໄກສອນພົມວິຫານ ເຂົາເຈົ້າກຳລັງແປງຢູ່ເນາະ ທາສີທາຫຍັງລົດໄຟ ລົດເມ ເມືອລົດໄຟ ສີຂຽວສີຫຍັງນີ້. ເຈົ້າອະນາໄມຢູ່ ທາສີ. ມີລົດປະປົນເຂົ້າມາເລີຍເນາະ. ແຕ້ມລະ ທາງໃນ ແຕ່ວ່າຄູແດງໆນີ້ເພິ່ນວ່າມີອັນນັ້ນຍັງບໍ່ໄດ້ເອົາອອກເທື່ອ ເພິ່ນວ່າບອກໃຫ້ເອົາອອກຫຍັງປະມານນີ້ຫັ້ນແຫຼະ. 9 ໂມງເຄິ່ງ 10 ໂມງ. ທາງໜ້ານີ້ແຖວຄ້ອຍໂພນເຄັງແລ້ວທຸກຄົນເອີຍ. ໄປ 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 ຂຽວແລ້ວ ຂຽວແລ້ວ. ແຖວນີ້ຄ້ອຍໂພນເຄັງ. ການສັນຈອນສົດໆ ທຸກຄົນ ໃຫ້ທຸກຄົນໄດ້ເບິ່ງ. ໂອ້ ທຸງຊາດອັນນັ້ນເພິ່ນຍັງບໍ່ໄດ້ເອົາລົງເດີທຸກຄົນ. ທຸງຊາດໄທ ທຸງຊາດລາວ ຊ່ວງມື້ວານນີ້ເນາະ ນາຍົກລັດຖະມົນຕີຂອງໄທເພິ່ນຢ້ຽມຢາມລາວເຮົາ. ນີ້ທາງໜ້າເພິ່ນຍັງໃສ່ທຸງຢູ່. ແຖວນີ້ແຖວເດີ່ນທາດຫຼວງນະ ເດີ່ນທາດຫຼວງເພິ່ນ ໂອ້ ເພິ່ນປູແລ້ວແລ້ວເດ້. ນີ້ທາງໜ້າມາໃສ່ທຸງຊາດໄທ ໄທ ໄທ ລາວ. ການສັນຈອນໃຈກາງເມືອງຫຼວງຂອງລາວເຮົາ. ທາງແຖວນີ້ຢາກແຄບ ທຸກຄົນ ມາໄດ້ຄ່ອຍໆ ເພິ່ນຍັງບໍ່ໄດ້ເອົາອອກເດ້ ຄູ ເພິ່ນຍັງບໍ່ໄດ້ເອົາອອກເທື່ອ ເຂົາເຈົ້າຍັງແປງຢູ່. ທາງໜ້າປະຕູໄຊແລ້ວເນາະ. ເຮົາລ້ຽວນີ້ແລ້ວເດ້ ລ້ຽວອັນ ເຂົ້າໄປຖະໜົນອາຊຽນ. ນີ້ເຮົາສັນຈອນຢູ່ນີ້ເປັນຖະໜົນອາຊຽນແລ້ວທຸກຄົນ ຖະໜົນອາຊຽນເຕ້ 2. ໄປທັນຢູ່ບໍ່? ໄຟຂຽວແລ້ວທາງໜ້າ. ໄປ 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 ໄປ. ສອງຂ້າງທາງ ຕົວຖະໜົນອາຊຽນເຕ 2 ນີ້ກໍຖືວ່າ ໂອ້ ຫ້າງຮ້ານບໍລິສັດຫຍັງຕ່າງໆເນາະ ເຕັມເລີຍ ເປີດຮ້ານກິດຈະການຫຍັງຕ່າງໆນະ ຮ້ານອາຫອກອາຫານເນາະ ຂາຍເຄື່ອງ ຄລີນິກ ຮ້ານຍົກ ຮ້ານຢາ ແມ່ນຫຍັງຕ່າງໆ ຕັດຜົມ ເສີມສອກ ເສີມສວຍ. ບ້ານສີດຳດວນແຖວນີ້ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ທ້ອງຟ້າມື້ນີ້ຖືວ່າປອດໂປ່ງດີເວີຍ. ໂອ້ ນີ້ລົດທົວຈອດຫຼາຍແທ້ວະ. ເຂົາເຈົ້າມາກິນອາຫານ ມີຮ້ານອາຫານຢູ່ຫັ້ນ. ແຂກທົວນີ້ຈະມີຫົວໜ້າໄກນຳທ່ຽວແລ້ວພາໄປ ຈະມີແບບສາຂາ ແບບມີນັ້ນປະຈຳ ລູກຄ້າປະຈຳຫັ້ນນະ ແບບແຂກທົວກໍມີຜູ້ທີ່ພາໄປ ຫຍັງປະມານນີ້ຫັ້ນ. ໂອ້ ນີ້ຮ້ານຂາຍລົດມືສອງ ມືເຕັມເລີຍ ເຊບໂຣເລັກຫຼາຍເວີຍ. ເຊບໂຣເລັກຢູ່ບ້ານເຮົານີ້ກໍບໍ່ຫຼາຍປານໃດ ສ່ວນຫຼາຍມີແຕ່ໂຕໂຍຕ້າຫຼາຍ ໂຕໂຍຕ້າ. ເຊບໂຣເລັກນີ້ກໍມີຢູ່ ອັນດັບສອງ ອັນດັບສາມ. ຖະໜົນອາຊຽນ ທຸກຄົນ ການສັນຈອນ ມື້ນີ້ນີ້ ສອງຄລິບແລ້ວເນາະ ມື້ນີ້ທຸກຄົນໄດ້ເບິ່ງຕອນເຊົ້າເດ້ ຕອນສວຍໆ ກ່ອນທ່ຽງແບບນີ້ເດ້ເນາະ. ຕອນນີ້ກໍປະມານ 11 ໂມງນະ ເຮົາມານີ້ 11 ໂມງ. ຂຽວແລ້ວ ໄປ ໄປ. ພາຊົມບັນຍາກາດການສັນຈອນສົດໆ ພາບສົດໆໄປ. ສັງເກດສອງຂ້າງທາງນີ້ຈະເປີດຮ້ານເປີດຫຍັງຫຼາຍເນາະ ບໍ່ໄດ້ປິດຫຼາຍ. ມາຕອນສວຍແບບນີ້ ຖ້າເຮົາມາຕອນແລງສ່ວນຫຼາຍຈະປິດ. ຕຶກໂຮງແຮມຢູ່ທາງໜ້ານີ້ກໍແລ້ວຫຼາຍແລ້ວເດ້ ສີຂຽວໆ ສອງດ້ານ. ທາງໜ້ານີ້ລົງຄ້ອຍນີ້ໄປກໍເຂດຕະຫຼາດ ຕະຫຼາດທົ່ງຂັນຄຳ. ເຂດນີ້ເຂດຕະຫຼາດທົ່ງຂັນຄຳ. ຈອດໄຟແດງ ລໍ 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 ທຸກຄົນເອີຍ. ຕົວເອງເປັນພະຍາດຫຍັງນີ້ນະ ຟັງວິທະຍຸ ຈັ່ງຊັ້ນນີ້ ຢູ່ໄປຢູ່ມາເຈັບ. ອັນໄດ້ເປັນປະຈຳທາງລະບົບ FM 103.7 ເມກາເຮີດນະ ຄື້ນແຫ່ງຊາດລາວພວກເຮົານະ 9 ໂມງເຖິງ 11 ໂມງ. ວັນນີ້ບ່າວໄທຕ້ອງໄດ້ປິດທ້າຍລາຍການອີກໜຶ່ງບົດເພງເດີ. ໄປຕໍ່ ໄປຕໍ່ ບັດນີ້ທຸກຄົນເອີຍ ຂຽວແລ້ວ ຂຽວແລ້ວ. ເຂດນີ້ເຂດຕະຫຼາດທົ່ງຂັນຄຳລະເນາະ ທົ່ງຂັນຄຳມາຕໍ່ໃສ່ເຂດຕະຫຼາດແລງໜອງດ້ວງ ແລ້ວກໍເຂດຊັງຈຽງ. ໃຫຍ່ເດ້ຕະຫຼາດທົ່ງຂັນຄຳນີ້ ຢູ່ໃນຮ້ານຄ້າແມ່ນຫຍັງຕ່າງໆ ມີຮ້ານໃຫຍ່ໆຢູ່ ຕະຫຼາດທົ່ງຂັນຄຳ. ຄົນຈີນກໍຫຼາຍຂາຍເຄື່ອງຢູ່ເຂດນີ້ ຄົນລາວກໍຫຼາຍ ປົນຢູ່. ໄປ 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 ຂຽວແລ້ວບໍ່ ທາງໜ້າເຮົານີ້ຈັ່ງໃດ? ລົດຄັນນີ້ອອກມານີ້ ເຈົ້າຊິໄປທາງໃດຕອນນີ້? ຄືບໍ່ໄປນານແທ້? ຊິລ້ຽວຫັ້ນກໍບໍ່ໄຕ້ຕາ ຂັບລົດບໍ່ງາມໆ. ໂອ້ໂຫ ຄັນນີ້ກໍໄປພໍແລ້ວ ລົດຈັກນີ້ກໍໄດ້ເນາະ. ເຈີດມາແບບອັດຕະໂນມັດ. ເຂດທົ່ງຕູມເຂດນີ້ນະ. ໂອ້ ເບື້ອງນັ້ນລົດຫຼາຍເວີຍ. ຍັງແມ່ນເຂດເມືອງຈັນທະບູລີທຸກຄົນ ເຂດນີ້ນະ. ທາງໜ້ານີ້ເຂດຕະຫຼາດແລງໜອງດວງລະ. ຫ້າແຍກ ເຂົາເອີ້ນທົ່ງ ຫ້າແຍກຂົວຫຼວງບໍ່ໂຕນີ້? ເຂດບ້ານຂົວຫຼວງ ຈອດໄຟແດງ. ຜ່ານໄຟແດງໂຕນີ້ອີກ ໄຟແດງໂຕນີ້ກໍຮອດເຂດຊັງຈຽງບ່ອນເຮົາຢູ່ແລ້ວ. ລໍໆ ທຸກຄົນເອີຍ ຫ້າແຍກເດ້ໂຕນີ້ນະ. ໄປຊື່ສອດໃສ່ເຂດສະໜາມບິນສາກົນວັດໄຕ. ຖ້າເຮົາລ້ຽວຂວາໄປສອດເຂົ້າໄປເຂດ ອັນນ່າ ເຂດບ້ານ ອັນນ່າ ທົ່ງຕູມບໍ ແມ່ນຫຍັງປະມານນີ້ແຫຼະ. ຖ້າເຮົາລ້ຽວຊ້າຍໂຕເບື້ອງຕອນອິດກໍຈະໄປສອດໃສ່ພຸ້ນ ສອດໃສ່ເຂດສີຫອມພຸ້ນ ເຂດບ້ານອານຸເນາະ. ຖ້າເຮົາລ້ຽວຊ້າຍໄປໂຕທີສອງ ກາຍປ້ອມຕຳຫຼວດໄປພຸ້ນນະ ກໍສອດໃສ່ເຂດໂຮງແຮມ ເຂດຊ້າງສາມຫົວພຸ້ນນະ ໄປທາງນັ້ນ. ຂຽວແລ້ວ ໄປ. ຂຽວແລ້ວ ຂຽວແລ້ວ. ເຂດທາງໜ້າເຮົາຫັ້ນເປັນໂຮງແຮມອັນສູງໆ ມີເຂດຕັ້ງກຳລັງເຮັດຢູ່ ເຂດຕະຫຼາດແລງໜອງດວງເຂດນີ້ນະ. ຕິດຢູ່ນີ້ອີກ. ການສັນຈອນສົດວຽງຈັນບ້ານເຮົາທຸກຄົນເອີຍ. ກາຍໄຟແດງທາງໜ້າເຮົາໄປນີ້ກໍເຂດບ້ານໜອງດ້ວງເໜືອແລ້ວ ເຂດເມືອງສີໂຄດຕະບອງແລ້ວ. ໄຂໄຟແດງໂຕນີ້ຄືນຫຼັງລະຂຶ້ນກັບເມືອງຈັນທະບູລີ. ຈອດໄຟແດງ ຈອດໄຟແດງ. ໂອ້ ທ້ອງຟ້າແຈ່ມໃສດີມື້ນີ້. ຂຽວແລ້ວ ໄປ. ຖະໜົນເຂດເມືອງສີໂຄດຕະບອງລະ ເຂດນີ້ນະ ເຂດສວນສີໂຄດຕະບອງເຂດນີ້ ມີໂຄງການໜຶ່ງຢູ່ບ່ອນນີ້ເດີທຸກຄົນ ສວນສີໂຄດ ສວນສີໂຄດນີ້ນະ. ຕົວນີ້ດ້ານໃນນະ ບໍ່ວ່າຈະເປັນໂຄງການຫຍັງເດີ ດຽວເພິ່ນມາອັບເດດເບິ່ງກ່ອນນະ. ເປັນພາສາຈີນ ໜ້າຈະແມ່ນຈີນ ຄົນຈີນເພິ່ນສຳປະທານເດ້ເບິ່ງ. ນີ້ທາງໃນກຳລັງຈະມີການກໍ່ສ້າງເນາະ. ປ້ຳ PTT ອັນນີ້ ເຂດນີ້ເລີ່ມຄົນຈີນຫຼາຍແລ້ວ ເຂດນີ້ນະ ເຂດບ້ານນາຄຳ ໄປແຖວນີ້ ສອດໃສ່ເຂດຊັງຈຽງ. ເຂດເສດຖະກິດຄົນຈີນໃນວຽງຈັນ. ໂຮງແຮມແກຣນເສສວນ ໂຮງແຮມນີ້ ໂຮງແຮມຄົນຈີນໃນວຽງຈັນ ທະນາຄານກໍມີຢູ່ນີ້. ໂອ້ ລົດຈອດຫຼາຍແຖວນີ້ ໂອ້ໂຫ. ຄົນຈີນເຕັມແຖວນີ້. ເອົາ ຄລິບນີ້ປະມານນີ້ເດີທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ໄວ້ພົບກັນໃໝ່ຄລິບວິດີໂອຖັດໄປທຸກຄົນ. ອັບເດດພາຊົມເລື້ອຍໆ ເຮົາກໍໄດ້ ວຽງຈັນບ້ານເຮົາ.